ນີ້ນ້ຳຖັງສຸດທ້າຍ. ໂດຍ ຖັງສຸດທ້າຍ. ຖັງສຸດທ້າຍ ທ້າຍສຸດທີ່ທາງເຂົາເຈົ້າໃຫ້ໃຊ້ພີ່ນ້ອງເນາະ ເຫຼືອແຕ່ຊ່ຳນີ້ແຫຼະ. ໃຊ່ ແຕ່ເຂົາ ແມ່ນຢູ່ ອ້າຍເຂົ້າໃຈເຈົ້າຢູ່ ແຕ່ວ່າຖາມເພື່ອຄວາມຈະແຈ້ງນຳກັນຫັ້ນແຫຼະເນາະ. ໄປ ເອົາກະຖັງເມືອໄວ້ເຮົາບາດນີ້. ໂດຍ. ເກັບກະຖັງພີ່ນ້ອງເອີຍ. ໂອ້ຍເນາະ. ໄດ້ກົວເດ້ນີ້. ເນາະ ເອົາ. ເອົາ ພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ເອົາ ກະມາຕິດຕາມເບິ່ງເລື່ອງລາວເນາະ ເລື່ອງນ້ຳເລື່ອງໃນໃຊ້ນີ້ແຫຼະ ບາດນີ້ພີ່ນ້ອງເນາະ. ຝາກພີ່ຝາກນ້ອງ ຝາກ FC ນຳກັນສູ່ຄູ່ສູ່ຄົນເນາະ ອອກແນວທາງນຳກັນພີ່ນ້ອງ ວ່າຊິເຮັດຈັ່ງໃດຊິຊ່ອຍນ້ອງເພິ່ນໄດ້ເນາະ. ທາງບໍ່ຊຽງກໍມີໜ້າທີ່ນຳສະເໜີ ແລ້ວກໍຖ່າຍທຳໃຫ້ພີ່ນ້ອງເບິ່ງນຳກັນເນາະ. ອັນນີ້ນ້ຳຖັງສຸດທ້າຍ. ໂດຍ ຖັງສຸດທ້າຍ. ຖັງສຸດທ້າຍ ທ້າຍສຸດທີ່ທາງເຂົາເຈົ້າໃຫ້ໃຊ້ພີ່ນ້ອງເນາະ ເຫຼືອແຕ່ຊ່ຳນີ້ແຫຼະ. ນີ້ກໍຊິຕັກ ແລ້ວກໍຊິເອົາໄປຫົດຜັກເນາະ. ແລ້ວເບິດກໍແມ່ນອາບນ້ຳ ກໍແມ່ນວ່າໄປອາບນ້ຳຫ້ວຍ ຫຼືວ່າໄປຕັກນ້ຳໜອງຢູ່ພຸ້ນເນາະ. ມາທາງນ້ອງອອນລາວນີ້ ນ້ຳອັນນີ້ລາວໃຊ້ມາ ນ້ຳຢູ່ໃນບໍ່ ລາວມາຫົດຜັກລາວຊື່ໆ ພີ່ນ້ອງເອີຍ. ແຕ່ວ່ານ້ຳປະປາລາວກໍມີໃຊ້ຢູ່ແລ້ວນະ ນ້ຳອອນນີ້ກະ ຊິໄດ້ເກັບກະຖັງໄປໄວ້ແລ້ວບາດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມັນເຂົ້າລະດູການໜ້າແລ້ງໄດ໋ນີ້ເນາະ. ໂດຍ. ເອົາເນາະ ຜັກກະຄັນບໍ່ຫົດນີ້ກະແຫ້ວເນາະ. ໂດຍ. ມັນໄດ້ປູກ ຄັນໄດ້ເຮັດແຫຼະ ໄປປະໄປຖິ້ມມັນຍັງກະເຕັກແລ້ວພີ່ນ້ອງເອີຍ ຕາຍແລ້ວ. ນີ້ເດ້ ຜັກຫອມມັນກຳລັງເລີ່ມງາມນີ້ ໝາກເຂືອກຳລັງເລີ່ມເປັນໝາກເປັນພວງ. ຄັນວ່າບໍ່ຫົດນີ້ຍັງພໍແຮງແຫຼະ. ອັນເລື່ອງນ້ຳນີ້ທາງອາເຈືອງອັນຮູ້ແລ້ວບໍ່ຊະ? ອາເຈືອງຮູ້ ເຮົາບອກແລ້ວ. ອໍ ຮູ້ແລ້ວເນາະ. ໂອເຄ ເອົາ ອັນນີ້ໄມ້ກ່ອນລະ. ຫົດແບບບາງໆໄປກ່ອນກໍໄດ້ ຢ້ານວ່ານ້ຳມັນບໍ່ພໍ. ໂດຍ. ຫົດບາງໆເບົາໆໄປຫັ້ນແຫຼະກ່ອນ ເພາະວ່ານ້ຳໃນບໍ່ນັ້ນກໍຕາມທີ່ຍິນທາງນ້ອງອອນເວົ້ານັ້ນກໍບໍ່ໄດ້ຫຶງເດ້. ໂດຍ. ຈັກໜ້ອຍກໍຊິບົກ ແລ້ວກໍຊິເບິດຢູ່ແຫຼະ ອັນນັ້ນກໍ. ໂອເຄ ອ່ະ ນະ ຫົດບາງໆໄປກ່ອນກໍໄດ້ ມີແຕ່ຮອຍງົວເນາະ. ໂດຍ. ຮອຍງົວແຕ່ຕອນນັ້ນ ຮອຍງົວວັດ. ລະໄລ່ໄປພຸ້ນລະ. ໄປເອົາອີກເນາະ. ໂດຍ. ນ້ຳຖັງສຸດທ້າຍ. ໂອ້ຍ ພີ່ນ້ອງເອີຍ. ຄັນຊັກເສື້ອຜ້າແມ່ນວ່າໄປຊັກຢູ່ຫ້ວຍພຸ້ນເນາະ. ໂດຍ. ທາງນ້ອງເຈົ້ານີ້ມື້ໃດລາວຊິເມືອຊະ? ເມືອບ້ານ. ເຮົາບໍ່ຄົນໝັ້ນລາວເມືອ. ອໍ. ຄັນວ່າເບິດວຽກທາງນີ້ແລ້ວ ລາວຈັ່ງເມືອເນາະ. ໂດຍ. ໃຊ້ຕົວນີ້ໄດ້ຊະ ຖັງເປົ່າເລີຍນີ້ເນາະ. ໂດຍ. ທາງນ້ອງອອນລາວມາຫົດແລ້ວບໍ່ສະພັກມື້ນີ້? ບໍ່ຮູ້ຈັກລາວໄປໃສ. ໜ້າຈະຍັງ ເດີ ສະພັກຍັງອັນນີ້ຢູ່. ຕັກເບິດແລ້ວກໍຈັ່ງເອົາກະຖາງຕົວນີ້ເມືອໄວ້ເນາະ. ໂດຍ. ມາເກັບໄວ້ ເພາະວ່າເຮົານັ້ນເດ້ ຄັນຊິເວົ້າວ່າເພິ່ນ ທາງນັ້ນເພິ່ນໃຈແບບວ່າ ຄືວ່າໃຈຈິດໃຈດຳກໍບໍ່ແມ່ນໄດ໋ພີ່ນ້ອງ ເພາະວ່າເພິ່ນກໍໃຫ້ເຮົາໃຊ້ແຫຼະເນາະ. ໂດຍ. ແຕ່ວ່າອັນໜຶ່ງມານີ້ເພິ່ນກໍ ນ້ຳຢູ່ຫັ້ນນະມັນຊິບົກນະພີ່ນ້ອງ ກໍມີແຕ່ວ່າເຮົາຫາອອກແນວທາງ ເພິ່ງພາຕົວເອງຫັ້ນແຫຼະບາດນີ້. ສາມຫຼັງ. ຕ້ອງຂະຫຍັນເພີ່ມແດ່ຈັກໜ້ອຍແຫຼະບາດນີ້. ໂດຍ. ມາ ອັນນີ້ເອົາເມືອໄວ້ເລີຍບໍ່? ໂດຍ. ໄປ ດຽວອັນໄປຊິຖືເອງກໍໄດ້. ເອົາ ນີ້ຄານກໍຄືມາແຂງແທ້ເນາະ. ໂດຍ. ໂພດເດ້. ແລ້ວຫາບນ້ຳນຳສ້າງ ສະໄໝແຕ່ກ່ອນຢູ່ບ້ານທາງບໍ່ຊຽງກໍແບບນີ້ແຫຼະພີ່ນ້ອງເອີຍ ຕັກນ້ຳສ້າງຂອງໄຮ່ ນ້ຳສ້າງໝູ່ບ້ານ ຕອນແລງອາກາດເຢັນໆ. ດຽວເອົາອັນນີ້ມາໄວ້ໃຫ້ນ້ອງພວກນີ້ກ່ອນ. ບັກຫຸ່ງໄດ້ຫົດແດ່ ຢ່າງໜ້ອຍພໍໄດ້ກິນເດ້. ໂດຍ. ປະນັ້ນ ໂອ້ຍ ຮຽບຮ້ອຍແລ້ວ ບັກຫຸ່ງໝາກເຕ້ຍແລ້ວ ໝາກນັ້ນກົກເຕ້ຍແລ້ວນີ້. ໂດຍ. ໝາກນີ້ລົກໄດ້ນີ້. ງາມ ຕອນນັ້ນຢາກຕາຍ. ຮະ? ຕອນນີ້ງາມ. ຫົດເນັ້ນນີ້ແຫຼະ ພວກຂ່າພວກຫຍັງຫັ້ນແຫຼະເນາະ. ໂດຍ. ພໍໄດ້ອັນນັ້ນເດ້. ເນາະ ຄັນເຮົາມີນ້ຳໂດຍຕົງແລ້ວນີ້ ໂອ້ຍ ເປີດໃຊ້ນີ້ ຫົດມື້ລະມື້ຕອນເຊົ້າ ແລ້ວກໍແມ່ນຕອນແລງບໍ່ຫົດກໍໄດ້. ໂດຍ. ວ່າເຮົາມີນ້ຳນີ້ເດ້ ໄປຫົດພຸ້ນບາດນີ້ເນາະ. ອັນກົກມ່ວງເຮົາໄດ້ສະຫົດຢູ່ບໍ່ນ້ອງ? ຍັງ. ໂອ້ຍ ຢ່າລືມເດ້ ກົກມ່ວງແຫ້ວເດ້ ຕົວນັ້ນແຫຼະສຳຄັນ. ກົກມ່ວງ. ຜັກນີ້ກໍຍັງທຳມະດາຢູ່ ແຕ່ໝາກມ່ວງກໍເວົ້າແຫຼະ ມັນອັນນີ້ ສຳຄັນກວ່າ. ພໍໄດ້ກິນໝາກກິນຫຍັງມັນຫັ້ນລະ. ໂດຍ. ຊື້ມາໃຫ້ນ້ອງເພິ່ນສອງກົກສອງຕົ້ນ. ໄປເອົາຢູ່ກະຖັງພຸ້ນບາດນີ້ເນາະ. ເອີຍ ເອົາ. ແລ້ວຢູ່ພະລັກນ້ອຍນີ້ກໍຢູ່ນຳໃຜກໍຢູ່ເນາະ ຢູ່ງ່າຍ ບໍ່ໄຫ້ບໍ່ຮ້ອງເນາະ. ໂອ້ຍ ສັ່ນຫູພີ່ນ້ອງເອີຍ. ເບິດບໍ່ລອບນີ້? ຮຽບຮ້ອຍເນາະ. ໂດຍ. ໃສ່ ເທເອົາລົງໂລດແຫຼະ. ຄືມີນ້ຳໄຫຼມາ. ເອີຍ ອອນເປີດ. ນ້ອງອອນເປີດບໍ່? ໂດຍ. ລາວເພີກເປີດ ລາວຫົດ ອາດຈະໜ້າຈະ. ອໍ ໂດຍໆ ພໍດີແລ້ວຊະ ນ້ອງອອນມາເລີຍ ເລີຍຖາມກ່ອນຊະເນາະ. ໂດຍ. ຈະໄດ້ຈະແຈ້ງນຳກັນ ແຕ່ວ່ານັ້ນກະເຮົາກະບໍ່ໃຊ້ພີ່ນ້ອງເນາະ ແຕ່ວ່າກໍຂອບອົກຂອບໃຈທາງຄົນທີ່ໃຫ້ໃຊ້ນຳກັນມາ ຖາມທາງນ້ອງອອນກ່ອນ ນັ້ນກໍຊິໄດ້ໃຫ້ທາງນ້ອງເພິ່ນຊ່ອຍກັນເອງແຫຼະ. ເອົາ ນ້ອງອອນ ໂອເຄເນາະ ມາແຕ່ໃສເກາະ? ມາແຕ່ສົ່ງແຮງເຂົາ. ມາແຕ່ສົ່ງແຮງ. ເອົາ ດຽວ ອັນ ພໍດີແລ້ວ ສາເຈົ້າມາ ໄດ້ຍິນ ອັນ ອ້າຍໄດ້ຍິນວ່າທາງ ອັນ ນ້ຳເພິ່ນວ່າເພິ່ນບໍ່ໃຫ້ໃຊ້ນຳລະບໍ່? ໂດຍ ໂດຍ ເອົາ ຈັບແດ່ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ກະອັນຢາກຮັບຮູ້ນຳກັນຊື່ໆດອກເນາະ. ແຕ່ວ່າທາງອັນໄຫຼຢູ່ໃນບໍ່ຫັ້ນມັນມີສາມເລີຍເນາະ. ໂດຍ ມັນມີສາມ ບັດນີ້ນ້ຳຢູ່ຫັ້ນມັນກໍເລີ່ມບົກແດ່ເນາະ. ໂດຍ ແລ້ວເຂົາເຈົ້າກໍປູກຜັກປູກຫຍັງຄືກັນແດ່ນະພີ່ນ້ອງເອີຍ ບໍ່ມີນ້ຳປະປາຄືກັນເນາະ. ຖ້ານ້ຳຢູ່ຫັ້ນເບິດແລ້ວເຂົາເຈົ້າກໍຊິລຳບາກແດ່ຈັກໜ້ອຍນະ. ໂດຍ ບັດນີ້ເພິ່ນບອກວ່າ ອັນທາງເຈົ້າກໍໃຊ້ໄດ້ປົກກະຕິເນາະ ແຕ່ວ່າທາງນີ້ເນຍເພິ່ນວ່າບໍ່ຢາກໃຫ້ໃຊ້ນຳແລ້ວເນາະ. ໃຈເຂົາຢາກໃຫ້ ໃຈເຂົາ ເຂົາຢາກໃຫ້. ແມ່ນຢູ່ ອ້າຍເຂົ້າໃຈເຈົ້າຢູ່ ແຕ່ວ່າຖາມເພື່ອຄວາມຈະແຈ້ງນຳກັນຫັ້ນແຫຼະເນາະ. ເຂົາໃຈເຂົາ ເຂົາຢາກໃຫ້. ນ້ອງໃຫ້ ເຂົາບອກນ້ອງໃຫ້ໄປໃຊ້ແດ່ ເຂົາບອກວ່າໃຫ້ຕໍ່ນ້ຳປະປາເຮົາ ສິດເຮົາເອງ. ບໍ່ເປັນຫຍັງ ມີນ້ຳປະປາ ນ້ຳແບບເຮົາ ນ້ຳສ້າງແບບເຮົາຈົ່ງກັນ ຈົ່ງກັນກັບເຮົາ ເນາະ. ແລ້ວມີແຕ່ວ່າຈຶ່ງໃຫ້ທາງນ້ອງໆເພິ່ນຫາອອກແນວທາງຊ່ອຍກັນບັດນີ້ເນາະ. ໂດຍ ແຕ່ວ່າຖ້າທາງນ້ອງໆເພິ່ນວ່າບຸນມີ ຫຼືວ່າທາງຜູ້ໃຫຍ່ມອງເຫັນເລື່ອງນ້ຳ ກະຊິໄດ້ນ້ຳປະປາແບບຄືເຈົ້າເນາະ ມັນກະຈັ່ງສະດວກສະບາຍເປັນຂອງຕົວເອງ ແລ້ວກະຜັງຕໍ່ມາຈາກເຮືອນທາງນ້ອງອອນ ກະມາລົງມິເຕີຢູ່ພີ້ນະ. ໂດຍ ມັນຈັ່ງງ່າຍ. ແຕ່ວ່ານີ້ກະປົກກະຕິທາງເຂົາເຈົ້າເນາະ ເພາະວ່າເຂົາເຈົ້າກະໃຫ້ໃຊ້ຫຼາຍແລ້ວພີ່ນ້ອງເອີຍເນາະ. ນີ້ບໍ່ຊຽງບໍ່ໄດ້ຕິຫຍັງໃດພີ່ນ້ອງ ກະຄືຂອບມຸກຂອບໃຈນຳ ເພາະວ່າໃຊ້ນ້ຳເພິ່ນກະທີ່ຫຼາຍ ທີ່ຜ່ານມາກະຫຼາຍເຕີບແລ້ວເນາະ. ອັນນັ້ນກະຫາອອກແນວທາງຊ່ອຍກັນເອງແຫຼະບາດນີ້ທາງນ້ອງຮັງ. ໂດຍ ໄປຕັກນ້ຳໜອງພຸ້ນແຫຼະເຈົ້າ. ໂດຍ ຍັງຢູ່ບໍ່ນ້ຳໜອງຢູ່ພຸ້ນນະ? ຍັງ. ເອົານ້ຳໜອງ ກະຢ່າ ນ້ຳໜອງເຂົາໃຫ້ຕັກນ້ຳປະປາເຮົາເດ້. ຈັກໄດ້ຊະ ນ້ຳສ້າງນີ້ ແລ້ວ ແຕ່ນ້ຳສ້າງນີ້ບໍ່ໃຫ້ແລ້ວເນາະ. ໂດຍ ແຕ່ວ່ານ້ຳປະປານີ້ເຈົ້າ ແຕ່ນ້ຳສ້າງນີ້ແບບເຮົາຈົ່ງກັນສີ່ຫຼັງເຮືອນແລ້ວ ໃຈເຮົານີ້ກໍຢາກໃຫ້ ແຕ່ໃຈລາວນັ້ນ ໃຈລາວ ແບບເຮົາຈົ່ງກັນ. ໂດຍ ເອົາ ກະບໍ່ເປັນຫຍັງເນາະນ້ອງເນາະ. ບໍ່ເປັນຫຍັງພີ່ນ້ອງເອີຍ. ກະເຂົ້າໃຈທາງນ້ອງອອນຢູ່ ວ່ານ້ອງເພິ່ນກໍເປັນຄົນທີ່ໃຫ້ຕະຫຼອດ ແຕ່ວ່າເປັນອີກຄົນໜຶ່ງນະພີ່ນ້ອງ ຄົນທີ່ໃຊ້ນຳກັນ. ອັນນັ້ນກໍເຂົ້າໃຈທາງນັ້ນນຳຄືກັນນັ້ນແຫຼະພີ່ນ້ອງເນາະ ເພາະວ່າໃຊ້ນ້ຳເບິດແລ້ວມັນກໍຍາກເນາະ ປົກກະຕິພີ່ນ້ອງ ນ້ຳເຂົາເຈົ້າກໍບໍ່ມີນ້ຳປະປາ. ໂອເຄຊະເດີນ້ອງເດີ ເອົາ ເຈົ້າເຮັດວຽກເຈົ້າໂລດເນາະ ດຽວບໍ່ຊຽງອັນນີ້ເບິ່ງທາງນ້ອງຮັງກ່ອນເນາະ. ໂດຍ ສະບາຍດີ. ໂດຍນ້ອງ ອ່ະ ໄປ ເຮົາກະໄດ້ຄຳຕອບຈາກທາງນ້ອງອອນເນາະ. ໂອ້ຍ ເອົາ ເອົາ ດຽວຫົດຈັ່ງມາເອົາກະຖາງເນາະ. ໂດຍ. ເອົາ ກະນີ້ແຫຼະພີ່ນ້ອງເອີຍ ໄດ້ຄຳຕອບກໍຄືທາງເພິ່ນ ຈັກຊິເວົ້ານີ້ພີ່ນ້ອງເອີຍເນາະ ເພາະວ່າເພິ່ນກໍໃຫ້ໃຊ້ນ້ຳ ນ້ຳມາກໍຫຼາຍເຕີບແລ້ວນະພີ່ນ້ອງ ມີແຕ່ວ່າເຮົາກໍໂຈະລະ ເຮົາໃຫ້ທາງນ້ອງໆເພິ່ນອອກຫາແນວທາງເອງເນາະ ກໍຄືບໍ່ຊຽງເວົ້ານະວ່າ ຖ້ານ້ອງບຸນເພິ່ນມີ ອາດຈະມີຜູ້ໃຫຍ່ເຂົານ້ຳປະປາໃຫ້ ກະເປັນໄປໄດ້ເນາະ ອັນນີ້ກະຂຶ້ນຢູ່ກັບບຸນກັບນ້ອງເພິ່ນເນາະ ທາງເຈືອງ. ເອົາ ດຽວຈັກໜ່ອຍເອົາກະຖາງໄປພຸ້ນ ແລ້ວກະນ້ອງເພິ່ນອາດຈະໄປຕັກນ້ຳຢູ່ພຸ້ນແຫຼະພີ່ນ້ອງເອີຍ ບັດນີ້ກະມັນບໍ່ມີໝ່ອງໄປເດ້ພີ່ນ້ອງເນາະ. ໄປ ເອົາກະຖາງເມືອໄວ້ເຮົາບາດນີ້. ໂດຍ. ເກັບກະຖາງພີ່ນ້ອງເອີຍ. ໂອ້ຍເນາະ. ໄອ້ ໄອ້ ພະລັກນ້ອຍ. ໄປ ບາດນີ້ເນາະ ພັກນ້ຳຢູ່ນີ້ກໍຫົດກໍບໍ່ທົ່ວຊ້ຳເນາະ. ໂດຍ. ເອົາ ຫາລືມ ໄປເອົາໄມ້ອັນນັ້ນບໍ່ ໄມ້ຄານບໍ່? ໂດຍ. ເອົາ ທາງນ້ອງເພິ່ນຊິເມືອຕັກຢູ່ນ້ຳໜອງຢູ່ພຸ້ນພີ່ນ້ອງເນາະ. ແຕ່ວ່າທາງນ້ອງອອນໃຫ້ເມືອເອົານ້ຳຢູ່ເຮືອນນ້ຳປະປາລາວຢູ່ ແຕ່ວ່າກະ ນີ້ພີ່ນ້ອງ ທາງນ້ອງຮາງເພິ່ນກໍຍັງບໍ່ກ້າເນາະ. ນີ້ກໍເບິ່ງນຳກັນພີ່ນ້ອງເອີຍເນາະ. ໄປເນາະ ວັນນີ້ກໍຊິໄດ້ໄປຕັກນ້ຳໜອງແລ້ວບາດນີ້ເນາະ. ໂດຍ. ເອົາ ພໍດີແຫຼະພີ່ນ້ອງເນາະ ໄປເບິ່ງກັບຄືນຄວາມຫຼັງນຳກັນອີກ ເພາະວ່າຈຸດມຸມນັ້ນຕັ້ງແຕ່ເຮົາພົບເຈີທາງນ້ອງເພິ່ນຕະກີ້ ພຸ້ນກະເຮັດປຸກກະຕູບຢູ່ພຸ້ນ ກະບໍ່ໄດ້ເຂົ້າໄປຕັ້ງແຕ່ຍົກຍ້າຍມາ. ປະມານຢູ່ກິໂລເຄິ່ງເນາະ ໄປກັບປະມານ 3 ກິໂລ ບວກເຂົ້າໄປ. ເອົາ ໄມ່ຍ່າງໄວແທ້ ບັບບັບແທ້. ໃສ ໄປທາງໃດນ້ອງຮັງ? ໄປທາງນັ້ນ. ທາງພີ້ບໍ່ໄດ້ບໍ່? ທາງພີ້ບໍ່ໄດ້. ເອີ ເອົາ ໃສນີ້ ທາງນີ້ຄືໄດ້ຢູ່ນີ້ເດ້. ເອົາ ມາຢູ່ຈຸດມຸມທີ່ແຕ່ກ່ອນໜ້າເນາະ. ນ້ຳນີ້ກໍບົກລົງຫຼາຍແລ້ວນີ້ເນາະ. ໂດຍ ມັນຊິໝົດແລ້ວ ຊິເບິດແລ້ວນີ້ເນາະ. ນ້ຳກໍຂຸ້ນຊ້ຳພີ່ນ້ອງ. ເອົາ ພໍໄດ້ຫົດຜັກເນາະ. ໂດຍ. ເບິ່ງເດີ ເບິ່ງເດີ. ນະ ຕັ້ງໄວ້ນີ້ກ່ອນເນາະ. ໂດຍ. ຢ້ານແຕ່ພະລາດຫັ້ນແຫຼະ ລະວັງເດີ. ໂດຍ. ກຳລັງທ້ອງກຳລັງໄສ້ຊ້ຳ ພໍແຮງແລ້ວພີ່ນ້ອງ ຕັກນ້ຳຕັກໃນ ໂອ້ຍ ເປັນສະພາບນີ້ເນາະ. ຄິດວ່າກັບມາທາງນີ້ບໍ່? ໂດຍ. ເອົາ ເຮັດ ໂອ້ ເສົາແທ້ນີ້ ລະວັງເດີນີ້ ຄ່ອຍເດ້. ໄອ້ຂົວເດ້ນີ້. ເນາະ ເອົາ ໄປ ຍ່າງກ່ອນເຈົ້າບາດນີ້ ໄປແລ້ວພີ່ນ້ອງເອີຍ. ດີແຕ່ວ່ານ້ອງເພິ່ນຄົນຍ່າງໄວແດ່ຈັກໜ່ອຍ. ອ່ະ ເນາະ ເອົາລະ ເຮົາມາຕໍ່ກັນຢູ່ເຮືອນລາວອີກພີ່ນ້ອງ. ໃສ ອາເຈືອງມາແລ້ວ ຍັງບໍ່? ຍັງ. ໂອ້ ຄ່ຳມືດອີ່ຫຼໍເນາະ ຍັງບໍ່ມາຢູ່. ອ່ະ ໂອເຄ ບາດນີ້ເນາະ. ໂດຍ. ບາດນີ້ກໍຊິໄດ້ໄປຕັກນ້ຳຢູ່ໃນຫັ້ນຕະຫຼອດແມ່ນບໍ່ນ້ອງ ບາດນີ້ນະ? ໂດຍ. ນ້ຳໃຊ້ນະ. ອັນລະຫວ່າງຢູ່ພຸ້ນກັບຢູ່ຫ້ວຍພີ້ ອັນໃດໃກ້ກວ່າກັນ? ສ່ຳກັນ ອັນນີ້ຂຶ້ນພູ. ອັນໝ່ອງຢູ່ຫ້ວຍນີ້ມັນໄຕ່ຂຶ້ນພູຊັ້ນບໍ່? ໂດຍ. ມັນທາງມັນຊັນເນາະ ຢູ່ຫ້ວຍນີ້. ໂດຍ. ເອີ ເອົາ ເລືອກທາງລະ ເລືອກທາງໃດກໍເຈັບທາງນັ້ນແຫຼະເນາະ. ໂດຍ. ໂດຍ. ທາງດີ ຂຶ້ນພູ. ເອີ ທາງນີ້ກໍເກັບໄວ້ໃນພຸ້ນກ່ອນບັດນີ້. ໂອ້ ເບິ່ງເດີນີ້ ຊັນແທ້ນີ້. ງາມ ຜັກລາວກໍ ເອົາແຫຼະເນາະ ໂອເຄແລ້ວເນາະ. ໂດຍ. ເອີຍ ພີ່ນ້ອງເອີຍ ມີແຕ່ວ່າຫັ້ນແຫຼະເນາະ ຫາອອກແນວທາງເບິ່ງແຍງກັນຈຸມເຈົ້າບັດນີ້ເດີ. ໂດຍ. ທາງອ້າຍກໍມີແຕ່ນີ້ແຫຼະເນາະ ໃຫ້ກຳລັງໃຈ. ເຮັດຈັ່ງໃດພີ່ນ້ອງ ເລື່ອງນ້ຳເລື່ອງໃນກໍເຮົາແກ້ແນວທາງບໍ່ ກໍຄືມີແຕ່ແມ່ນນ້ຳປະປາກັບນ້ຳບາດານສອງຢ່າງ. ຖ້າສີນີ້ກໍວ່າທາງເຈົ້າກໍບໍ່ໃຫ້ໃຊ້ນຳໃດ. ຖ້າເຮົາຊິໄປເວົ້າໄປວ່າເພິ່ນ ໂອ້ ບໍ່ໄດ້ເດ້ພີ່ນ້ອງເອີຍເນາະ ເພິ່ນໃຫ້ໃຊ້ນຳຢູ່. ແຕ່ວ່າເພິ່ນກໍມີເຫດຈຳເປັນ ເພາະວ່ານ້ຳເພິ່ນກໍຕ້ອງໃຊ້ ເພາະນ້ຳເຂົາເຈົ້າກໍບໍ່ມີນ້ຳປະປາຄືກັນ. ກໍນີ້ແຫຼະພີ່ນ້ອງເນາະ ຖືວ່າທາງຄອບຄົວທາງນ້ອງໆເພິ່ນນີ້ ແຕ່ລະຄົນນີ້ກໍຮັບໜ້າທີ່ເນາະ ຖືວ່າຮັບຜິດຊອບຄວາມໜ້າທີ່ ເຮັດວຽກເຮັດງານກໍໂອເຄພີ່ນ້ອງເນາະ. ມາທາງອາເຈືອງນີ້ກໍ ໂອ້ ຄັກຢູ່ພີ່ນ້ອງເນາະ. ເອົາ ສານ້ອງຮັງເດີ ມີແຕ່ວ່າ ແລະ ເປັນກຳລັງໃຈໃຫ້ເນາະ. ໂດຍ. ຖ້າວ່າບຸນມີວາສະໜາມີຕໍ່ ກໍແມ່ນວ່າອາດຈະໄດ້ນ້ຳ. ໂດຍ. ເນາະ ແຕ່ວ່າຕອນນີ້ນີ້ເຮົາຕ້ອງເພິ່ງພາຕົວເອງກ່ອນແລ້ວຕອນນີ້ເນາະ. ໂດຍ. ເໜື່ອຍແດ່ກໍອົດເອົາເນາະ. ໂດຍ. ເພິ່ງພາກັນເອງນະ ເພາະວ່າເພິ່ນເຮັດຈັ່ງໃດ ເພິ່ນກໍບໍ່ໃຫ້ໃຊ້ແຫຼະ. ໄປເນາະ ອ້າຍຊິເດີນທາງກ່ອນບັດນີ້ເດີ. ໂດຍ. ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ໂອເຄ ສະບາຍດີ ເນາະ. ນີ້ແຫຼະພີ່ນ້ອງ ຍັງຊິໄປຕັກອີກຢູ່ບໍ່ນີ້ ຫຼືວ່າພໍແລ້ວ? ພໍແລ້ວ. ເອົາ ດຽວຈັ່ງຄ່ອຍໄປກໍໄດ້ເນາະ. ເອົາ ເອົາລະພີ່ນ້ອງເນາະ ກະເລື່ອງນ້ຳເລື່ອງໃນບາດນີ້ພີ່ນ້ອງເອີຍ ຖາມວ່າສຳຄັນບໍ່? ມັນ ໂອ້ ສຳຄັນທີ່ສຸດເລີຍແຫຼະເລື່ອງນ້ຳນີ້ພີ່ນ້ອງເນາະ. ຖືວ່າສຸດໆເລີຍລະ. ຖ້າວ່າຕໍ່ນ້ຳປະປາມາຈາກເຮືອນນ້ອງອອນກໍດຶງມາພີ້ແລ້ວພີ່ນ້ອງເອີຍເນາະ ເຂົາເຈົ້າກໍຊິດຶງພວກມາພີ້ເນາະ. ອ່ະ ເອົາລະພີ່ນ້ອງເນາະ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນເນາະ. ມີຫຍັງເພີ່ມເຕີມຈັ່ງໃດ ຄືເກົ່າຄືເດີມເນາະ ມາແຈ້ງໃຫ້ພໍ່ແມ່ພີ່ນ້ອງເຮົາ FC ໄດ້ຮູ້ໄດ້ຊາບນຳກັນເນາະ. ອ່ະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.